ປີ 2026 ນີ້, ເມືອງໄຊທານີ ນະຄອນຫຼວງວຽງຈັນ ມີຄະດີເກີດຂຶ້ນທັງໝົດ 257 ເລື່ອງ, ກັກຕົວດຳເນີນຄະດີ 395 ຄົນ. ໃນນັ້ນຫຼາຍທີ່ສຸດແມ່ນຄະດີລັກຊັບພົນລະເມືອງ 89 ເລື່ອງ ແລະ ຄະດີສໍ້ໂກງຊັບພົນລະເມືອງ. ອີງຕາມຂ່າວຄວາມສະຫງົບລາຍງານວ່າ, ພັນໂທ ວິລັດ ສີລາຈັນ ຫົວໜ້າຫ້ອງການ ປກສ ເມືອງໄຊທານີ ໄດ້ຜ່ານບົດສະຫຼຸບໜຶ່ງປີວ່າ, ໃນໜຶ່ງປີຜ່ານມາ, ຄະນະພັກ, ຄະນະບັນຊາກອງບັນຊາການ ປກສ ເມືອງໄຊທານີ ໄດ້ສຸມໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນ ເຮັດວຽກສືບສວນຂັ້ນພື້ນຖານ, ກວດກາຕິດຕາມ, ຂຶ້ນບັນຊີເປົ້າໝາຍ. ເຊິ່ງຜ່ານມາທົ່ວເມືອງໄຊທານີມີຄະດີທັງໝົດ 259 ເລື່ອງ, ກັກຕົວດຳເນີນຄະດີ 395 ຄົນ, ຍິງ 49 ຄົນ. ທຽບໃສ່ປີ 2024 ຄະດີຫຼຸດລົງ 31 ສ່ວນຮ້ອຍ. ໃນນີ້ຄະດີລັກຊັບພົນລະເມືອງ 98 ເລື່ອງ, ຄະດີສໍ້ໂກງຊັບພົນລະເມືອງ 35 ເລື່ອງ, ຊື້ຂາຍຜິດກົດໝາຍ 10 ເລື່ອງ, ຄາດຕະກຳສີ່ເລື່ອງ, ປຸ້ນຊັບພົນລະເມືອງສາມເລື່ອງ ແລະ ຄ້າຂາຍອາວຸດເສິກແປດເລື່ອງ, ນັກເລງອັນຕະພານເກົ້າເລື່ອງ ແລະ ບັນຫາອື່ນ. ຜ່ານມາສາມາດແກ້ໄຂເກັບກູ້ ແລະ ຍຶດຂອງກາງໄດ້ ລົດໃຫຍ່ 11 ຄັນ, ລົດຈັກ 43 ຄັນ, ເງິນ ແລະ ຄຳຈຳນວນໜຶ່ງ, ປືນສັ້ນສີ່ກະບອກ, ລູກປືນ 52 ລູກ ແລະ ອື່ນໆ. ສະເພາະການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະໜຶ່ງປີຜ່ານມາ, ສາມາດແກ້ໄຂຄະດີໄດ້ທັງໝົດ 358 ເລື່ອງ, ກັກຜູ້ຖືກຫາ 566 ຄົນ, ຍຶດຢາບ້າໄດ້ 5 ລ້ານກວ່າເມັດ, ຢາໄອສ໌ 309 ກິໂລກຣາມ, ເຮໂຣອິນ 5 ກິໂລ, ແປ້ງຝຸ່ນສີຂາວ 349.7 ກິໂລກຣາມ, ເຄຕາມິນ 231 ກິໂລ, ຄໍລາເຈນ 154 ຊອງ, ຢາອີ 151 ມັດ, ໃບກະທ່ອມ 1000 ກວ່າກິໂລກຣາມ ແລະ ອື່ນໆຕື່ມອີກ.